ໝົດເວລາຂອງສາຍເລາະແລ້ວພີ່ນ້ອງ, ຕໍ່ໄປມີແຕ່ລຸຍວຽກຈັດການ. ນີ້ຄືເຮົາຊິຮັບແກ່ເຄື່ອງເນາະ, ແກ່ເຄື່ອງທົ່ວໄປ. ຄວາມຄິດແບບນີ້ເຮົາກະຢາກໃຊ້ລົດນີ້ມາດົນແລ້ວໃດ໋, ລົດນີ້ມາຢູ່ນຳເຮົາ 2-3 ປີແລ້ວ ບໍ່ໄດ້ໃຊ້ງານຫຍັງ, ມີແຕ່ຈອດຂີ່ຫຼິ້ນໄປນີ້ໄປນັ້ນ ລິມມາລອຍ, ໄປຫຼິ້ນແຊຫຼິ້ນສາວກໍບໍ່ໄດ້, ຄູ່ສາວກໍບໍ່ຢາກຂີ່ນຳເນາະ, ລົດຮອນໄດ ຂີ້ຮ້າຍກວ່າລົດເກັງກໍໄຄ. ກໍເລີຍຫາວິທີມາດົນລະ ທີ່ວ່າຈະໃຊ້ວຽກ, ຮາວນີ້ກໍມີມາແຕ່ດົນລະ ແຕ່ວ່າປົດອອກ ມັນໃຊ້ລະຄືລົດຜູ້ເຖົ້າໂພດ. ປົດອອກ ແຕ່ມື້ນີ້ເຮົາກໍຊິລອງມາໃຊ້ຄືນເນາະ, ລອງຮັບແກ່ເຄື່ອງ ລອງເບິ່ງວ່າຜົນມັນຊິເປັນແນວໃດ. ຈອດກໍຈອດໄວ້ຫຼາຍ ຈັກໜ້ອຍກໍຂີ້ໝ້ຽງຂີ້ສະໜິມກິນ ບໍ່ໄດ້ໃຊ້ງານເນາະ. ມັນຕ້ອງໄດ້ເສຍຄ່າບຳລຸງຮັກສາອີກ, ຄ່ານ້ຳມັນເຄື່ອງ, ຄ່າຢາງແມ່ນຫຍັງ, ຮອດມື້ຮອດຍາມມັນກໍຕ້ອງໄດ້ປ່ຽນ ໄດ້ບຳລຸງຮັກສາ ພີ່ນ້ອງເອີຍ. ເອົາ ຜູ້ໃດມີວຽກກໍເອີ້ນໃຊ້ບໍລິການໄດ້ເດີ, ແກ່ເຄື່ອງທົ່ວໄປ, ໂດຍສະເພາະແມ່ນແຖວເມືອງນາຊາຍທອງນີ້ແຫຼະ, ແລ້ວກໍແກ່ໃນເມືອງ ຫຼືວ່າອອກວຽກຕ່າງແຂວງກໍໄດ້, ພຽງແຕ່ລາຄາໄດ້ກັນ ພ້ອມເດີນທົ່ວປະເທດ. ຜູ້ທີ່ມາຈັບຮາວໃຫ້ນີ້ກໍແມ່ນເປັນຄົນຢູ່ໃກ້ນີ້ລະເນາະ, ມີຫຍັງເຮົາບໍ່ທັນກໍເພິ່ນວ່າຈັດໂລດ ເຮົາຊິເປັນໂຊເຟີໃຫ້ກໍໄດ້ວ່າຊັ້ນ. ລຸຍບໍ່ຍາກດອກ ຄະແນນແຕ່ມີລູກຄ້າ ມີຄົນເອີ້ນໃຊ້ບໍລິການ. ທີມງານເຮົາມີລົດຫຼາຍຄັນໃຫ້ເລືອກເດີ, ມີທັງລົດໂຟຕອນນ້ອຍ, ລົດເຮັດຮ້ອຍຂອງເຮົານີ້, ແລ້ວກະມີລົດອີກ ລົດ 12 ລໍ້ເນາະ ທີ່ວ່າເປັນລົດບັນທຸກໃຫຍ່. ສົນໃຈຕົວໃດກໍເອີ້ນໃຊ້ໄດ້.